າຍດີ ສະຫວັດດີຄັບ ພີ່ນ້ອງທີ່ໃຫ້ກຽດຕິດຕາມຊົມຊ່ອງນັດບ່າວອຸດົມໄຊເນາະ. ຖືວ່າໃນມື້ນີ້ນັດບ່າວອຸດົມໄຊກະຖືວ່າມີບັນຍາກາດດີໆ ແລະ ໂອກາດດີໆ ທີ່ຈະພາພີ່ນ້ອງເຮົາໄປຢ້ຽມຊົມພາບທຳມະຊາດໃນການຫຸບເຂົ້າ ໃນການດຳນາເນາະ. ຊຶ່ງວ່ານັ້ນກະຊິປະກອບມີຊາວບ້ານ ກໍຊິພາກັນ ບ້ານພີ່ນ້ອງກໍພາກັນມາຊ່ວຍກັນ ແບບສາມັກຄີກັນໄປເນາະ ຄວາມປອງດອງໃນໝູ່ບ້ານພີ່ນ້ອງເນາະ ເພິ່ນກໍຈະໄດ້ຊ່ວຍກັນ ຊ່ວຍເຫຼືອກັນເຊິ່ງກັນແລະກັນເນາະພີ່ນ້ອງເນາະ. ຜູ້ໃດແລ້ວກ່ອນກໍຈະໄດ້ໄປຊ່ວຍຜູ້ທີ່ແລ້ວຊ້າພີ່ນ້ອງ. ຜູ້ໃດທີ່ວ່າດຳນາຍັງບໍ່ທັນດຳ ເພິ່ນກໍຈະເອົາໄປເອົາແຮງຄົນທີ່ຍັງບໍ່ທັນ ຜູ້ທີ່ດຳໄປແລ້ວເນາະພີ່ນ້ອງເນາະ. ຈັ່ງຊັ້ນເຮົາກໍຈະໄປຕິດຕາມພ້ອມກັນວ່າເປັນພາບບັນຍາກາດ ແລະ ການເດີນທາງເປັນແນວໃດ ເຮົາກໍໄປຕິດຕາມໄປພ້ອມກັນ ເພາະວ່າຊ່ວງນີ້ແມ່ນຝົນຕົກ ເພິ່ນກໍກຳລັງດົກໃນການເຮັດນາເຮັດສວນພີ່ນ້ອງເນາະ. ໄປພີ່ນ້ອງ. ໂອ້ ນາໄດ້ໄປໄກເດີພີ່ນ້ອງເດີ. ປາດໂທ້ ກວ່າຊິໄປຮອດບໍ່ແມ່ນງ່າຍໆເດ້ພີ່ນ້ອງເນາະ. ປາດໂທ້ ໜ້າຫ້ວຍໜ້າຮ່ອງ ໜ້ານ້ຳຝົນນ້ຳຟ້າພີ່ນ້ອງເນາະ. ໄປພີ່ນ້ອງ ເຮົາຕິດຕາມໄປພ້ອມກັນເນາະ ເບິ່ງບັນຍາກາດຈະເປັນແນວໃດເນາະ. ອັນນີ້ເອົາມາພັກຊົ່ວຄາວເດ້ພີ່ນ້ອງ. ໂອ້ ທາງອັນຕະລາຍ. ອັນນີ້ເຂົາເອີ້ນວ່າໜ້າຫ້ວຍໜ້າຮ່ອງແທ້ໆ ພີ່ນ້ອງເອີຍ. ໄປ ໂອ້ ພີ່ນ້ອງກໍຫຼາຍແລ້ວບໍ່ມື້ນີ້ ພີ່ນ້ອງເອີຍ. ນາເອີ້ນ ຢູ່ປ່າຢູ່ຫ້ວຍແທ້ໆ ພີ່ນ້ອງເອີຍ. ນີ້ພີ່ນ້ອງ ສຸດທ້າຍກໍມາຮອດແລ້ວເນາະ ຮອດມາຈອດມາເຖິງແລ້ວເນາະ. ອັນນີ້ກໍຊິເປັນນາເນາະ ນາທີ່ເຮົາຊິມາດຳພີ່ນ້ອງ ນ້ຳຫ້ວຍນ້ຳຮ່ອງພີ່ນ້ອງ. ແມ່ ເຂົາເອົາຈາກຫ້ວຍໂຕນີ້ ແລ້ວກໍຈາກຫ້ວຍໂຕນັ້ນ ຫວານພີ່ນ້ອງກໍມາຫຼາຍພີ່ນ້ອງເອີຍນີ້. ຕາແຮງມື້ນີ້ເນາະ ຫຼັງຈາກສຳເລັດເສັດສິ້ນແລ້ວ ເພິ່ນກໍຊິໄດ້ພຸ້ນແຫຼະເນາະ ກິນເຂົ້າກິນນ້ຳສາມັກຄີນຳກັນນັ້ນເດ້ນະພີ່ນ້ອງ. ໂອ້ ສຸດຍອດເດີພີ່ນ້ອງ ແມ່ນບໍ່? ສຸດຍອດ ສຸດຍອດພີ່ນ້ອງ. ໂອ້ ນັດບ່າວອຸດົມໄຊກໍບໍ່ມີນາເດ້ພີ່ນ້ອງ. ມີແຕ່ໄປຊ່ວຍພີ່ຫວານພີ່ນ້ອງແບບນີ້ແຫຼະເນາະ. ນາບໍ່ມີ ໄຮ່ບໍ່ມີ ພີ່ນ້ອງ ມີແຕ່ອາໄສຊື້ກິນ ຫາເຊົ້າກິນແລງເນາະ. ອັນນີ້ຈະເປັນການຫຸບເຂົ້າເດ້ພີ່ນ້ອງເນາະ. ນີ້ ອັນນີ້ກໍຊິເປັນເຂົ້າ ອັນນີ້ກໍຊິເປັນເຂົ້າເນາະ. ອັນນີ້ຊິເປັນທົ່ງເນາະ. ອັນນີ້ແຕ່ສະໄໝຕະກີ້ເຂົາເອົາມື ເອົາເຫື່ອ ເອົາແຮງເບີກເນາະ. ເມື່ອກ່ອນກໍຈະເອົາຄວາຍໄຖເນາະ ໄດ້ໄຖນາເນາະ. ດຽວນີ້ກໍຊິເປັນຍັງໄຄ ດຽວນີ້ມີເງື່ອນໄຂທັນສະໄໝອອກມາ ກໍຊິເປັນລົດໄຖນາເນາະ. ໄປພີ່ນ້ອງ ຄັ້ງແລກເດີ ເຂົ້າກາພີ່ນ້ອງ. ໄປຍິ້ມເລີຍເດ້ໂກ. ມື້ນີ້ບໍ່ມີຜູ້ສາວເດີມື້ນີ້ ມີແຕ່ຜູ້ເຖົ້າຜູ້ແກ່ເບິດເດ້. ເຫັນບໍ່ ສາມຈຸ ອັນນີ້ຈຸສອງ ຈຸທີໜຶ່ງ ອັນນີ້ໄປກ່ອນ. ໂອ້ ພຸ້ນ ປັນໄດຈະຮອດພຸ້ນເດີ. ອັດຖ່າຍ ອັດຖ່າຍເດີ ອັດຖ່າຍເດີ ອັດຖ່າຍເດີ. ຊິອຳລາພາຈາກກັນເມືອແທ້ໆແຫຼະ ແລ້ວແຕ່ເຊົ້າໆ ພີ່ນ້ອງເອີຍ. ມີສອງຈຸພຸ້ນ ຈຸໜຶ່ງຢູ່ພຸ້ນ ພຸ້ນ. ສຸດຍອດ ສຸດຍອດ. ນາກາງຫຸບເຂົ້າກໍງາມເດ້ພີ່ນ້ອງເອີຍ. ອັນນີ້ມັນໄຮ່ເຂົ້າ. ເຂົາໃຫ້ ຊ້ຳ ຊ້ຳ ຊ້ຳ. ເມກ ລຸຍເມກ. ນີ້ແຫຼະພີ່ນ້ອງ ກະຖືວ່າມາຮອດເຮືອນຮອດຊານເປັນທີ່ຮຽບຮ້ອຍກັນພີ່ນ້ອງ. ດຽວນີ້ກະຊິທຳການໃນການໄປກິນເຂົ້າເນາະ ສາມັກຄີນຳກັນ ກະຈະໄດ້ຫໍ່ເຂົ້າໃຜເຂົ້າມັນແບບນີ້ເນາະ. ແມ່ນຢູ່ ເຮົາໄປຊ່ວຍ ເຮົາຕ້ອງໄດ້ຫໍ່ເຂົ້າໄປນຳເນາະ. ຖ້າບໍ່ຫໍ່ເຂົ້າໄປນຳມັນບໍ່ໄດ້ດອກເນາະ ໃນຕາມຮີດຕາມຄອງປະເພນີຂອງບ້ານເນາະ. ໃຜໆກໍເຮັດແຕ່ແບບນີ້ໝົດພີ່ນ້ອງເອີຍເນາະ. ຈັ່ງຊັ້ນເຮົາກໍຖືວ່າໄປກິນເຂົ້ານຳກັນ ເບິ່ງບັນຍາກາດໃນການກິນເຂົ້າເນາະ ກິນເຂົ້າທ່ຽງກັນເນາະ. ກໍປະມານ ອັນນີ້ກໍຖືວ່າ 12 ໂມງຕົງແລ້ວເດີພີ່ນ້ອງ. ເຮືອນຫຼັງນີ້ແຫຼະ ຂອງກິນເດີ ກິນເຂົ້າກິນນ້ຳເນາະ ຈົນອະວະສານ. ມີກັນມີ. ກິນເຫຼົ້າໄຮ່ເດີ ຫຼັງຈາກມາແຕ່ໄຮ່ແຕ່ສວນ ກະຊິມາກິນເຫຼົ້າໄຮ່ແບບນີ້ເນາະ ສະຖານະການຂອງມັນ ຂອງແກ້ມ ສະໄຕຂອງບ້ານນອກບ້ານນາ. ມາເດີ ຊິມແລ້ວ. ໂອ້ ໜັກໜ່ວງ. ເຫຼົ້າໄຮ່ຈາກວັດຖຸດິບນະເນາະ ມາເຮັດແບບນີ້ເນາະ. ອັນນີ້ກໍເອົາເຂົ້າມາໜຶ້ງ ແລ້ວກໍປ້ານໄວ້ປະມານ 3 ວັນ. ຫຼັງຈາກນັ້ນກໍເອົາໃສ່ໃນໄຫໂຕນີ້ເນາະ ໄວ້ປະມານເດືອນໜຶ່ງ ກໍຊິມາເຈາະກິນແບບນີ້ເນາະ. ພີ່ນ້ອງມາເດີ ເອົານຳກັນ. ເອົາລະພີ່ນ້ອງເນາະ ຜ່ານການດຳນາພີ່ນ້ອງ ຖືວ່າສຳເລັດເສັດສິ້ນກັນແລ້ວເນາະ. ສຸດທ້າຍນີ້ ນອດບ່າວອຸດົມໄຊກະຊິອຳລາທ່ານຜູ້ຊົມໄປກ່ອນເນາະ. ກ່ອນອື່ນກະອວຍພອນມາຍັງພີ່ນ້ອງ FC ທີ່ຕິດຕາມຊົມແຕ່ຕົ້ນຈົນເຖິງສຸດທ້າຍນີ້ ຂໍໃຫ້ມີແຕ່ຄວາມສຸກໂຊກດີ ຄວາມສຸກສົມຫວັງເນາະ ດັ່ງທີ່ປາດຖະໜາເນາະ ທີ່ວ່າຕິດຕາມໂດຍມາຕະຫຼອດເນາະ. ຈັ່ງຊັ້ນກະຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເນາະ. ສຸດທ້າຍນີ້ ນອດບ່າວອຸດົມໄຊກໍກ່າວຄຳວ່າ ສະບາຍດີ ສະຫວັດດີຄັບພີ່ນ້ອງ ພົບກັນໃນຄລິບຕໍ່ໄປເນາະພີ່ນ້ອງເນາະ.